ຈາກແຫ້ງບົກຄອຍມື້ເຊົ້ານີ້ ຍັງບໍ່ມີເທື່ອນ້ຳໂຕນີ້ ໄຫຼມາພີ້ລະນີ້ ວົງອ້ອມຖຽງໂຕນີ້ລະ. ຖຽງໂຕນັ້ນຢູ່ກາງນ້ຳ ບັດນີ້ນະ ເບິ່ງມັນສະອອນ ຖົ່ວບັກເທຍເຂົາເຈົ້າເຮັດຄ້າງມ້ຽນ ຖ້ວມແລ້ວ ຈັກໜ້ອຍກໍໄຫຼລົງມານີ້ ຮ່ອງສວນເຮົາມານີ້ ນີ້ ຍັງອີກບໍ່ພໍເຄິ່ງຊົ່ວໂມງດອກນີ້ ນ້ຳຊຶມໆ ຊຶມໆ ມາ ຊຶມມາໂຕນີ້. ແລ້ວກໍຈະອອກປາ. ປາກໍບໍ່ມີຫຼາຍດອກ ມັນບໍ່ແມ່ນນ້ຳທຳມະຊາດ. ເກັບເຄື່ອງເກັບຂອງຂຶ້ນເມືອມ້ຽນ ບາງເທື່ອມື້ຄືນບໍ່ໄດ້ມາ. ໜ້ອຍບໍ່ພໍຊົ່ວໂມງດອກນີ້ ໄຫຼມາຜ່ານໂຕນີ້ແລ້ວນີ້. ຮົ້ວສວນກໍບໍ່ໄດ້ລົງໄປເຮັດແລ້ວ ເປັດໄກ່ກໍຖ້າເຜື່ອມັນນີ້ ເຂົ້າເຮືອນບໍ່ໄດ້. ຂາຍເຄື່ອງ ພລິກວິກິດໃຫ້ເປັນໂອກາດ. ເມື່ອນ້ຳຂຶ້ນມາຫຼາຍກໍແມ່ນຄົນມາ. ຂາຍນຳ ເອົາໄວ້ພໍດີນັ້ນ ເອົາ ຖ້າເຮົາຊື້ຫຍັງກິນ ຊື້ເຂົ້າຊື້ນ້ຳລາຄາຖືກ ແດ່ກະມັດໄວ້ແຖບນີ້ລະ. ລ່າມເດ້ດຽວນີ້ ຮອດຍາມຮົ້ວຍາມສວນລະ. ຕົວນ້ອຍມັນກໍພຸ້ນ ໄປເລາະຫາກິນ ລ່າມແຕ່ແມ່ໃຫຍ່ມັນ. ຍັງຂຶ້ນເຕັກໆ ນ້ຳນະ ອັບເດດລ່າສຸດຍັງຂຶ້ນຢູ່. ໄລ່ເຂົ້າຢູ່ ເອີ ຊິໄລ່ເຂົ້າມົງຮ່ອງສວນລະເດ້ ໄປເກັບເຄື່ອງຂຶ້ນມາ. ຫວ່າງຖ້ວມຫວ່າງໜຶ່ງນີ້ກໍເສຍຈົກເສຍສ່ວນໄປ ດິນຖ້ວມເບິດ ນ້ຳຖ້ວມແລ້ວກໍບໍ່ເຫັນ. ຕອນຍາມມື້ແລງລະ ແບ້ເຂົ້າຄອກເອງເດ້ພວກນີ້ ຂອງເຮືອນນ້ອງຮັກ ຈັກງົວຈັກແບ້ເດ້ ຮ້ານຂາຍເຄື່ອງລຸ່ມພີ້ ບໍ່ໄດ້ລົງໄປສວນມື້ນີ້ນະ ເລີຍມາຫຼິ້ນກັບເບິ່ງນ້ຳເບິ່ງໃນ. ຫອຍມາຕົ້ມຊຸມກັນ ເອົາມາແຕ່ໜອງພຸ້ນລະ. ຮ້ານຂາຍເຄື່ອງນີ້ ຕຽມຊື້ເຄື່ອງຊື້ຂອງເຂົ້າຮ້ານລະ ໄວ້ແກ້ໄຂແຕ່ລະຄອບຄົວ. ເຮືອນເຮົາຫົວດອນ ອັນນີ້ກະກາງດອນ. ມາຊຸມມາແຊວຈັ່ງຊີ້ແຫຼະ ຍາມນ້ຳຂຶ້ນມາກະຍາມນ້ຳອີກເດ້ ຊິອອກພັນສາຍັງນ້ຳຂຶ້ນຢູ່. ໂອ້ ເປັນແນວໃດ ເບິ່ງພຸ້ນ ເບິ່ງລົດເບິ່ງລາ ຍັງແປງບໍ່ທັນແລ້ວເທື່ອ ນ້ຳຊິມາອີກລອບ. ເອົ້າ ມາຄອກເອງອັນນີ້. ຫົນທາງກໍນີ້ແຫຼະ ສະພາບຍາມຝົນນະ. ເດດລ່າສຸດ ວັນນີ້ວັນທີ 3 ນ້ຳຂອງຢູ່ດອນຊຽງຊູ້ເລີ່ມລົງ ລົງຫຼາຍເຕີບແລ້ວ. ໂຄນຂອນກໍບໍ່ຢາກໄຫຼ ນ້ຳຢາກລົງແດ່ໜ້ອຍໜຶ່ງ. ນ້ອຍກຳລັງຊິໄປໂຮງຮຽນ. ຕອນເຊົ້າ 7 ໂມງເຊົ້າ. ເຮົາຢືນຢູ່ນີ້ຢູ່ເຄິ່ງບ້ານ ຊື່ກັບບ້ານດ່ານຄຳ ເປັນທ່າເຮືອ. ພຸ້ນລະເກົ້າລ້ຽວ. ໄມ້ຄ້າງມື້ວານນີ້ເຕັມ ເປັນຫຼົວເປັນຟືນ ເປັນຂີ້ຫຍຸກຂີ້ເຫຍື້ອ. ເຫັນບໍ່ ໄມ້ພາຍບໍ່? ເດ້ ອອກທາງນີ້ນີ້. ກໍຂອງເຮົາແຫຼະອັນນັ້ນນະ. ຂອງເຮົາເດ້ບໍ່? ເຮົາກໍໄດ້ເອົາຂອງຂ້ອຍໄປໃຫ້ອາຈານຄືເກົ່າ. ໄປຕອນເຊົ້າກໍຕອນເຊົ້າ. ປັບເຊີນໃຫ້ອາຈານລະ. ເອີ ໄປແລ້ວ ແລ້ວກໍເລີຍ ເຮົາບໍ່ໄປ ເອີ ກໍໄດ້ ກໍໄດ້ ໄປເນາະ. ແຕ່ວ່າເມື່ອອາຈານ ອັນນັ້ນຄືເຂົາກໍຍາມຕຶກມາບອກອາຈານຊື້ຢາໃຫ້ເຂົາເຈົ້າເອົາໃຫ້ກໍວ່ານີ້ ແບບວ່າ ແລ້ວເອົາໄປຊື້ຢາໃຫ້ເຮົາໃຫ້ ອາຈານ ແຕ່ວ່າເອົາອະ ມື້ນີ້ກູຍັງບໍ່ໄດ້ເອົາໄປຊອກບໍ່ໄດ້. ຊື້ເຄື່ອງໄປຂາຍພ້ອມ ອັນເດຂາດຢູ່ຮ້ານ ຊື້ນ້ຳມັນພືດ ຢາສູບ ນ້ຳມັນພືດ ໄປຮ່າຍເປັນຖົງຂາຍ. ທ່າຂຶ້ນແລ້ວແມ່ນນີ້. ວັດບ້ານດ່ານຄຳ ອັນນີ້ນະ. ກວ້າງເດ້ ກວ້າງຂວາງເດ້. ເດັກນ້ອຍກໍໄປໂຮງຮຽນ ເດັກນ້ອຍບ້ານດອນເດ້ນີ້ ໄປໂຮງຮຽນ. ລູກກຸນລະໄປລະ ມື້ແລງມາກັນຖ້າຢູ່ນີ້ແຫຼະ ຖ້າພໍ່ແມ່ມາຮັບເອົາຢູ່ວັດນີ້ແຫຼະ. ໄປຫັ້ນກໍເປັນໂຮງຮຽນ ອອກໄປທາງນັ້ນ. ຄືໄວ້ປູກຕອນນ້ຳລົງ. ໃສ່ແຕ່ສອງແກນ. ຖົງຢາງກໍຖົງຢາງໃສ່ນີ້ແຫຼະ ງ່າຍໆ ບາງຄົນເອົາໃບຕອງໃສ່ຕົວຄຳເນາະ ເຈາະເປັນຟອງ ແກນໝາກອຶໄວ້ປູກ ຄັນນ້ຳຖ້ວມແລ້ວກະ ຕົວເຮົາປູກມັນກະ ຕົວນີ້ມັນກະເລີ່ມໃຫຍ່ແລ້ວ ເຮົາໄປປູກໂລດ. ໂອ້ ຄັກເທົ່າມືອະ. ດຽວນີ້ມັນອອກ ຕົວມັນກໍໄດ້ໃຫຍ່ ເອົາສອງແກນກໍພໍ. ງ່າຍ ຄືກຸນມາແຕ່ໂຮງຮຽນ ວັນຄູຊັ້ນບໍ່ລູກ? ວັນຄູ ແລ້ວເອົາຂອງຂວັນໃຫ້ຄູ ແລ້ວຄູເອົາຂອງຂວັນໃຫ້ຄືນ. ໂອ້ ມີຫຍັງແດ່ລູກ ຄືກ່ອງໃຫຍ່ແທ້. ປ້າ ຂະໜົມ ຊອງຂະໜົມ. ໂອ້ ໄອ້ຄູນີ້ຮັກໂຊກຸນນະ. ໝູ່ເພິ່ນມາແຕ່ໂນນແກ້ວ. ແປະເຮືອນ ເປັນຊິ ໂອ້ ເປັນສຸ ເປັນໝໍ້. ບັກຫຼາຍມັນ ຂອງຂວັນ ລູກສິດໄປໃຫ້ໄອ້ຄູ ໄອ້ຄູເອົາໃຫ້ຄືນບໍລູກ? ເພິ່ນເອົາເມືອບໍ່ໄຫວ. ບໍ່ໄດ້ ໄດ້ຫຼາຍ ບໍ? ປີນີ້ ໃຫ້ແຕ່ລູກ ອາຈານຈຸກລູກບໍ່ໄດ້ຫຼາຍ ບໍ? ກໍມີແຕ່ ມີແຕ່ 28 ຄົນ. ກໍມີແຕ່ຢູ່ຫ້ອງດຽວຫັ້ນແຫຼະ ຄູປະຈຳຫ້ອງນະ. ກິນຄົວໝີ່ ແຊບບໍ່? ໄອ້ຄົວໝີ່ມາກິນພ້ອມ. ເອົາໃຫ້ຄົວໝີ່ກ່ອງ ຖ່າຍເບິ່ງດູ ມີບໍ່? ໂອ້ໂຫ ຄືຂາວສະແລ່ນເດ. ຜູ້ໃດເຮັດ? ອາຈານ ອາຈານ ສາມມ່ວນ. ໄປກິນລ້ຽງວັນຄູ ເອົາຂອງຂວັນໃຫ້ເພິ່ນ ແລ້ວກະກິນເຂົ້າສາມັກຄີ ແລ້ວກະມາແມ່ນບໍ່ມື້ນີ້?